ໂດຍ ຄົນລາວ ຄົນລາວ. ແລ້ວຄ່າຂຶ້ນເທົ່າໃດລູກ? ຮະ? 5,000 ຄົນລາວບໍ? ແມ່ນ. ຂອບໃຈ. ສະບາຍດີ ຢູ່ປະຕູໄຊ. ດົນແລ້ວບໍ່ໄດ້ມາ ມາແຕ່ ຊັ້ນແລກເນາະ. ໜ້າຈະປະມານເຈັດແປດຊັ້ນນີ້ແຫຼະ ຕອນມາຂຶ້ນທະບຽນ. ເມື່ອຍເດ້. ມາຊັ້ນທີສອງ ຫຼືວ່າຊັ້ນທີສາມ. ຊັ້ນທີສາມ ແປດ. ແຖວນີ້ກໍຈະເປັນຄວາມເປັນມາຂອງປະຕູໄຊເນາະ. ຈະຊິມີພາສາອັງກິດ ແລ້ວກໍ ເມື່ອຍ ພາສາອັງກິດ ແລ້ວກໍພາສາລາວ ແລ້ວກໍຊັ້ນທີສອງ ເມື່ອຍ. ນີ້ກໍຈະເປັນປະຕູໄຊແຕ່ກ່ອນເນາະ ແຕ່ກ່ອນ. ໄປທາງໃດລະ? ໄປທາງພຸ້ນ ຫຼົງທາງ. ໄວ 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 ແລ້ວກະຊັ້ນທີສາມ ໜ້າຈະມີເຈັດຊັ້ນບໍ່? ເດ້ ຊັ້ນທີສາມ. ຄົນໜ້າຈະຢູ່ຊັ້ນເທິງສຸດ. ຍັງບໍ່ເມື່ອຍ ຍັງບໍ່ຫາຍເມື່ອຍ. ໂອ້ຍ. ເຊົາເມື່ອຍກ່ອນ. ຄືເມື່ອຍແຕ່ວ່າ ນີ້ກໍຈະເປັນມີປະຫວັດຄວາມເປັນມາຂອງແຕ່ລະຢ່າງເນາະ ຂອງປະເທດລາວ ກໍຊິມີຢູ່ພະລານຕື້ນຳເນາະ ສາມາດເບິ່ງໄດ້. ໄປກັນຕໍ່ ຍັງອີກສີ່ ແລ້ວກໍຂຶ້ນມາໄດ້ສາມຊັ້ນແລ້ວ ກໍຈະເລາະແຕ່ລະຊັ້ນ ສີ່ຫຼືຫົກ ຈະບອກວ່າເຈັດ ຈຳຜິດ ໜ້າຈະຕ້ອງຈຳຜິດ ນຶກວ່າເຈັດຊັ້ນຊະດອກ. ນີ້ກໍເມື່ອຍພໍແຮງ. ໂອ້ ຮອດແລ້ວ ຢູຮູ. ຮອດແລ້ວ. ມັນບໍ່ຫຼາຍ. ນີ້ກໍຈະເປັນສຳນັກງານນາຍົກເນາະ. ປາດ ສູງແທ້ວະ. ແຕ່ວ່າສວຍຢູ່. ໂຄດເມື່ອຍ. ກໍຊິມີ ເມື່ອຍ. ກໍຊິມີນັກທ່ອງທ່ຽວ ແລ້ວກໍນັກຮຽນເນາະ ມາ ຄົນລາວ ຄົນໄທ ຍີ່ປຸ່ນ ຈີນ ເກົາຫຼີ ມີໝົດ. ຄົນໂສດກໍມີ.